ເບື້ອງຫຼັງຄວາມສວຍງາມ 50 ປີ ສປປ ລາວ, ທີມງານພາກພື້ນດິນຜູ້ສ້າງສີສັນເທິງທ້ອງຟ້າ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນຄ່ຳຄືນຂອງວັນທີ 2 ທັນວາ 2025 ຢູ່ນະຄອນຫຼວງວຽງຈັນ, ທາງພາກພື້ນດິນ, ມວນຊົນຈາກທົ່ວທຸກສາລະທິດ ແມ່ນທະຍອຍກັນເຂົ້າສູ່ສະໜາມຫຼວງ ແລະ ສວນປະຕູໄຊ ເພື່ອກຽມພ້ອມຮັບຊົມຄວາມສວຍງາມຂອງດອກໄມ້ໄຟທີ່ພັກລັດໄດ້ກະກຽມໄວ້ ເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ການຍິງດອກໄມ້ໄຟນັ້ນແມ່ນໄດ້ຈັດໄປຫຼາຍຍົກ, ຖືວ່າສ້າງຄວາມສວຍງາມສະດຸດຕາທຸກຄົນທີ່ໄດ້ເຫັນ. ເຊິ່ງໃນກິດຈະກຳຈູດຜຸໄຟດອກແມ່ນຈັດຢູ່ສອງຈຸດ ຄືເດີ່ນສະໜາມຫຼວງ ແລະ ສວນປະຕູໄຊ ນະຄອນຫຼວງວຽງຈັນ. ແລະ ສິ່ງໜຶ່ງທີ່ປະຊາຊົນລາວຄອງຄອຍທີ່ສຸດ ກໍຄືມີການບິນໂດຣນ ແປງເປັນສັນຍະລັກຮູບພາບຕ່າງໆ ດັ່ງທີ່ພວກເຮົາເຫັນ ແມ່ນມີເຄື່ອງໝາຍຊາດ, ທຸງຊາດ, ທຸງພັກ, ຊົມເຊີຍວັນຊາດທີ 2 ທັນວາ, ຮູບດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດຂອງລາວ, ພ້ອມດ້ວຍຮູບຊ້າງທີ່ໝາຍເຖິງລາວລ້ານຊ້າງ. ທັງໝົດນີ້ເພື່ອສ້າງບັນຍາກາດໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, 2 ທັນວາ 1975, 2 ທັນວາ 2025 ໃຫ້ມີຄວາມສວຍງາມ, ປະຊາຊົນລາວທຸກທົ່ວໜ້າໄດ້ຮັບຊົມຢ່າງເບີກບານມ່ວນຊື່ນ. ແນວໃດກໍດີ, ການທີ່ພວກເຮົາຈະໄດ້ເຫັນສີສັນສວຍງາມເທິງທ້ອງຟ້ານັ້ນ, ແນ່ນອນຢູ່ພາກພື້ນດິນ, ຄະນະກະກຽມແມ່ນໄດ້ເຮັດໜ້າທີ່ຂອງຕົນຢ່າງມີຄວາມຮັບຜິດຊອບສູງ. ມີການບັງຄັບໂດຣນຈຳນວນ 6,000 ເຄື່ອງຂຶ້ນສູ່ທ້ອງຟ້າ ເພື່ອສະແດງການບິນໂດຣນ, ແປອັກສອນຮູບພາບອອກສູ່ສັງຄົມໄດ້ຮັບຊົມ. ແລະ ນີ້ຄືເບື້ອງຫຼັງຂອງຄວາມສວຍງາມສະດຸດຕາທີ່ເຮົາເຫັນກັນໃນຄ່ຳຄືນສະຫຼອງ 50 ປີສະຖາປະນາ ສປປ ລາວ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.